ໂຊລາເຊວ. ໂດຍ. ດຽວເພິ່ນໃສ່ໄຟຈັກດອກ ຈັກຈຸດນະ ໃຫ້ເດີນເດີນ ຕາມວິຊາການເນາະ. ເດີ ຄັນນະ ເຮົາຄິດວ່າໃນຫ້ອງນີ້ແນວລະດອກເນາະ ສາມຫ້ອງກໍສາມດອກແມ່ນບໍ່? ແມ່ນ. ແລ້ວກໍນີ້ແຫຼະນີ້ ນີ້ໜຶ່ງເນາະ ເປັນສີ່ ທາງນອກ ທາງນອກອີກໜຶ່ງ ຫ້າ ແລ້ວກະທາງຫຼັງອີກດອກໜຶ່ງ ປະມານຫົກດອກນີ້ນະ ສຳລັບດອກໄຟນີ້ນະ ທາງຫຼັງນີ້ແຫຼະພີ່ນ້ອງເນາະ. ຫ້ອງນ້ຳເດ້. ແລ້ວກໍຕໍ່ໄປຫ້ອງນ້ຳນຳຫັ້ນແຫຼະ. ເປີດຢູ່ພຸ້ນເນາະ. ໂດຍ ໂດຍ ຫ້ອງນ້ຳ ຫ້ອງນ້ຳໃສ່ດອກຍາວດອກດຽວກະທັນເຄິ່ງກໍໄດ້. ໜ້າຈະຮຸ່ງເບິດເນາະ. ຮຸ່ງເບິດ ແນວນັ້ນກໍໄດ້ ເຮືອນເຮົາກໍຍັງໃຊ້ແນວນັ້ນ ມັນຮຸ່ງຢູ່ແລ້ວ ພີ່ນ້ອງ ໃສ່ດອກຍາວເລີຍ. ເປັນກະດານໄຟກະໃສ່ຫ້ອງລະຊຸດ. ໂດຍ. ຫ້ອງລະຊຸດ ສາມຫ້ອງ ມີເປັນສີ່ຊຸດ ທັງກະດານລວມ. ໂດຍ. ຢູ່ນີ້ ຢູ່ນີ້ກໍໄດ້ ຫຼືວ່າຢູ່ນີ້ກໍໄດ້. ເຮົາຢາກກິນບໍ່ທັນ ໄປເປີຍ ໄດ້ໄຟບໍ່ຈັກ ໄຟຟ້າເນາະ ຢາກໄດ້ຄືບໍ່ຢາກໄດ້ບັດນີ້. ໄດ້. ສະເພາະຫຼັກກ່ອນນະ ຫຼັກເຫຼັກ ໃຫ້ອ້າຍແກ່ມາເລີຍກໍຕົ້ນລະພັນພຸ້ນແຫຼະ. ປະມານຕົ້ນລະພັນ. ແມ່ນ. ເຈັດຫຼັກກໍ 7000. ວ່າຕ້ອງເອົາມາເຊໂນເດ້. ອັນນັ້ນແມ່ນທໍ່ແຕ່ຫຼັກຊື່ໆເດ້ເນາະ. ໂດຍ ນັ້ນແຫຼະ ຕ້ອງໃຫ້ເພິ່ນປະເມີນລາຄາໃຫ້ໄດ້ພີ່ນ້ອງເອີຍ ມັນກໍຈັ່ງຊິຮູ້. ຕົກຈັກໝື່ນ. ພາກສ່ວນນັ້ນຍັງບໍ່ຮູ້ເນາະ. ຍັງບໍ່ຮູ້. ໂດຍ ສະເພາະໝໍ້ແບ່ງນີ້ຕ່າງຫາກ ແຕ່ວ່າສະເພາະແບບຂອງແລກນະ ແມ່ນປະມານ ສາມປາຍໆ. ໂອ້ 30,000 ເທົ່າໃດ? ປະມານ 30,000. ຮະ? 35,000. 35,000. ຄ່າວ ໆ ຄ່າວໆ ແມ່ນປະມານນີ້ເນາະ. ປະມານນັ້ນ ບໍ່ລວມທີ່ວ່າ ພາກສ່ວນໝໍ້ແບ່ງ ໝໍ້ແບ່ງເນາະ. ເຮົາຕ້ອງໄດ້ລົມກັບທາງເຂດໆນີ້ກ່ອນເນາະ. ແມ່ນ. ໂດຍ ສະເພາະແບບອ້າຍນີ້ 35,000 ຖືວ່າໃສ່ໄຟໄດ້ເລີຍເນາະ. ແມ່ນ ໃສ່ໄຟ. ໂອເຄ. ອັນ ແລະໝໍ້ແບ່ງນີ້ ກະວ່າປະມານເທົ່າໃດ ພໍຮູ້ຢູ່ບໍ່? ຖ້າສົມມຸດໄປເສຍໃຫ້ເພິ່ນເນາະ. ໂດຍ. ເສຍຕາຂ່າຍນຳເພິ່ນນີ້ກະຊິປະມານວ່າແຫຼະ 5,000 ບໍ່? 5,000 ໄງ. ໂອ້ ປະມານນີ້. ລວມໆນີ້ປະມານ 40,000 ນີ້ເນາະ. ຄັນ 40,000 ກັນໜ້ອຍໆນີ້ແຫຼະເນາະ. ແມ່ນ. ປະມານນີ້ແຫຼະ. ປະມານ 40,000 ບາດນີ້ແລ້ວເລີຍພີ່ນ້ອງ ທັງເອົາໄຟເຂົ້າເຮືອນເນາະ. ແມ່ນ. ໂອ້ ຄ່າວໆ ປະມານນີ້ແຫຼະ. ຄ່າວໆກ່ອນ. ໂດຍ. ໂດຍ. ອ້າວ ພີ່ນ້ອງເນາະ ແມ່ນບໍ່ຄັນນະເນາະ? ໂອ້ ຂີ່ລົດຫຍັງມາເດ້ ຊ່າງໂຈ້ຄັນນີ້ໄປຈັກນີ້ນີ້ ຈັກນີ້ພີ່ນ້ອງເນາະ ແມ່ນບໍ່? ເດ້ ຢ້ານແມ່ນຢູ່ນີ້. ເອົ້າ ທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ ສູ່ໝ່ອງສູ່ບ່ອນ ພົບພໍ້ກັນກັບນ້ອງພັດໄຊ. ບອກເພິ່ນໂຄ້ງພີ່ນ້ອງເນາະ. ເອົາ ຕອນນີ້ທາງນ້ອງພັດໄຊກະນັດທາງຊ່າງໄຟຟ້າເນາະ ໃຫ້ເພິ່ນມາປະເມີນລາຄາໃຫ້ພີ່ນ້ອງເອີຍ ວ່າຊິເບິດເທົ່າໃດ ດຽວມາຟັງນຳກັນພີ່ນ້ອງເນາະ. ເພາະວ່າເຮົາຊິດຶງມາແຕ່ທາງນີ້ບໍ່ ຄືວ່າຊິດຶງມາແຕ່ທາງວັດພີ່ນ້ອງເນາະ. ດຽວຖ້າທາງອ້າຍເພິ່ນມາກ່ອນວ່າມັນຊິ ໂຕໃດມັນຊິງ່າຍວ່າຊັ້ນຊະພີ່ນ້ອງເນາະ. ຄັນວ່າໂຕນີ້ມັນງ່າຍກວ່າ ລາຄາມັນຖືກກວ່າ ເຮົາກໍຊິໃຫ້ເພິ່ນດຶງຂ້າມທາງມາເລີຍພີ່ນ້ອງເນາະ. ຄັນວ່າທາງວັດມັນງ່າຍ ມັນຖືກກວ່າ ເຮົາກໍຊິໃຫ້ເພິ່ນນັ້ນ. ແຕ່ວ່າໄປໄຂຕູ້ ໄປໄຂຕູ້ໄວ້ ແລ່ນໆ ວິ່ງ ບຸນທະວີເອີຍ ອອກມາພີ້ເດີຫາມ ແລ່ນໄດ້ໄວ. ເຢັນກວ່າ. ໄປໄຂຕູ້ໄວ້ ເພິ່ນມາແລ້ວຮະ ໄຂຕູ້ໃຫ້ເພິ່ນແດ່ ເນາະ ພີ່ນ້ອງເນາະ. ຖ້າຫຼາຍມື້ໄດ໋ນີ້ພີ່ນ້ອງເນາະ ບອກເພິ່ນມາກໍບໍ່ມາຈັກເທື່ອ. ເປີດໃຫ້ເພິ່ນໄດ້ບໍ່? ໄດ້ບໍ່? ເຂົ້າມາໃນພີ້ກໍໄດ້ ແຕ່ມັນແດດ. ບໍ່ ມີສົມຄວນເນາະ. ໂດຍ ໄປຢູ່ບໍ່? ສະບາຍດີໄດ້ເດີ. ສະບາຍດີ. ໂດຍ. ຄິດວ່າກາຍ ຮະ? ຄິດວ່າກາຍ ນີ້ດອກ ເດ ຊຸກໄປອີກກໍໄດ້ ຊຸກເບິ່ງ ຊຸກລົດເຮົານີ້ໄປອີກ. ຮະ? ຫຼັງນີ້ບໍ່? ແມ່ນ ຫຼັງນີ້ແຫຼະ ຊິເອົາເຂົ້າຫັ້ນນະ ແຕ່ ຈະໃຫ້ຊຸມອ້າຍມາປະເມີນລາຄາໃຫ້ວ່າ ຄັນວ່າດຶງມາແຕ່ພາກທາງນີ້ຊິໄດ້ບໍ່? ມັນຕ້ອງໄປເອົາຢູ່ ເຈາະຢູ່ ເລີ່ມມາຈາກພຸ້ນຄືກັນ ໜຶ່ງ ແຕ່ຂ້າມມານີ້ ແຕ່ມາທາງນີ້ກ່ອນ ມັນຊິຍາກທີ່ເປັນທາງດິນເຂົາເຈົ້າ ມັນ ເພາະໂຕນີ້ນີ້ ດຽວເຮົາຊິອັນ ໃຫ້ເພິ່ນເຄຍເອງໂຕນີ້ ເພາະຄຳໄດ້ທາງນີ້ຫັ້ນບໍ່? ໂດຍ ໂຕຄັນວ່າໄດ້ທາງນີ້ນີ້ ຜ່ານເຮືອນຜ່ານຫຍັງເພິ່ນນີ້ ເຮົາຊິໃຫ້ເພິ່ນເຄຍເອງຫັ້ນນະ ໃຫ້ພີ່ນ້ອງເພິ່ນເຄຍເອງ ມີແຕ່ວ່າເຮົາຢາກໃຫ້ຊຸມເຈົ້າປະເມີນລາຄາໃຫ້ວ່າຊິເບິດເທົ່າໃດຫັ້ນນະ ຢາກຮູ້ລາຄາກ່ອນ. ທາງໃນເຮືອນເດ້ ພາກສ່ວນໃນເຮືອນເພິ່ນໃຫ້ເດີນຫຍັງຮຽບຮ້ອຍບໍ່? ໂດຍ ກໍວ່າແນວນັ້ນແຫຼະ ເຂົ້າໄປເບິ່ງທາງເຮືອນກ່ອນບໍ່ ວ່າໃສ່ກະດົງກະດານເທົ່າໃດ ມາພີ້ ສາຍຟ້າ ເຮົານອນຖ້າແລ້ວ ມາພີ້ ເພິ່ນຊິນອນຖ້າ ເອົາ ເອົາຖ້າ ນີ້ແຫຼະ ເຮືອນຫຼັງນີ້ແຫຼະ ວ່າຊິໃສ່ດອກໄຟຈັກດອກຈັກດອກເນາະ. ສອງຄົນ ສອງຄົນຄືເກົ່າ. ປັດຈຸບັນນີ້ເພິ່ນໃຊ້ນຳ ໃຊ້ຫຍັງ ໃຊ້ໂຊລາເຊວ ໂຊລາເຊວ ໃຊ້ໂຊລາເຊວແຜງໃຫຍ່ ສາກໄດ້ແຕ່ໂທລະສັບກັບພັດລົມ ແຕ່ຢ່າງວ່າໄຟເຂົ້າຫັ້ນນະ ເຂົ້າໄປໂລດນະ ປົດກໍໄດ້ ໃສ່ເຂົ້າໂລດ ໂດຍ ໂດຍ ເອົາ ປົດຍາກ ບໍ່ເປັນຫຍັງ ໄດ້ ໃຫ້ນ້ອງເພິ່ນຖູ ໂດຍ. ເຈົ້າເພິ່ນໃສ່ໄຟຈັກດອກ ຈັກຈຸດນະ ໃຫ້ເດີນເລີຍ ຕາມວິຊາການເນາະ ເດີ ຄັນນະ ເຮົາຄິດວ່າໃນຫ້ອງນີ້ແນວລະດອກເນາະ ສາມຫ້ອງລະສາມດອກແມ່ນບໍ່? ແມ່ນ ແລ້ວກໍນີ້ແຫຼະນີ້ ນີ້ໜຶ່ງເນາະ ເປັນສີ່ ທາງນອກ ທາງນອກອີກໜຶ່ງ ຫ້າ ແລ້ວກະທາງຫຼັງ ທາງຫຼັງອີກດອກໜຶ່ງ ປະມານຫົກດອກນີ້ນະ ສຳລັບດອກໄຟນີ້ນະ ທາງຫຼັງນີ້ແຫຼະພີ່ນ້ອງເນາະ ຫ້ອງນ້ຳເດ້ ແລ້ວກໍຕໍ່ໄປຫ້ອງນ້ຳນຳຫັ້ນແຫຼະ ປິດເປີດຢູ່ພຸ້ນເນາະ ໂດຍ ໂດຍ ຫ້ອງນ້ຳ ຫ້ອງນ້ຳໃສ່ດອກຍາວດອກດຽວກໍຫານເຄິ່ງກໍໄດ້ ໜ້າຈະຮຸ່ງເບິດເນາະ ຮຸ່ງເບິດ ແນວນັ້ນກໍໄດ້ ເຮືອນເຮົາກໍຍັງໃຊ້ແນວນັ້ນ ມັນຮຸ່ງຢູ່ແລ້ວ ພີ່ນ້ອງ ໃສ່ດອກຍາວເລີຍ ເປັນກະດານໄຟກໍໃສ່ຫ້ອງລະຊຸດ ໂດຍ ຫ້ອງລະຊຸດ ສາມຫ້ອງ ມີເປັນສີ່ຊຸດທັງກະດານລວມ ໂດຍ ຢູ່ນີ້ ຢູ່ນີ້ກໍໄດ້ ໄວ້ຢູ່ນີ້ກໍໄດ້ ໂດຍ ຂ້າມທາງນີ້ ມັນຕ້ອງໄດ້ໃສ່ຫຼັກດິນເລີຍນະ ແມ່ນບໍ່? ແມ່ນ ຫຼັກ 12 ຫຼັກ 12 ບໍ່ໄດ້ ຫຼັກສຳຄັນພຸ້ນແຫຼະ ຄັນວ່າຂ້າມທາງນີ້ຊິແພງເລີຍເນາະ ກໍແພງນຳຫຼັກດິນ ຫຼັກເທົ່າໃດຫຼັກດິນນີ້? ຫຼັກດິນບໍ່? ແມ່ນ 12,000 12,000 ສະເພາະຫຼັກນະ ແມ່ນ ເຂົາມາ ໂອ້ ຄັນເຈົ້າເອົາຫຼາຍກະ ເຂົາຫຼຸດໃຫ້ ຊິຫຼຸດໃຫ້ ໂດຍ ຄັນຫຼັກດຽວໂດດໆນະ ເລື່ອງການຂົນສົ່ງຂອງເຂົາ ແຕ່ວ່າຄະແນນເຮົາດຶງມາທາງພີ້ນີ້ຕ້ອງໃຊ້ຫຼັກເຫຼັກເນາະ ແມ່ນບໍ່? ຫຼັກເຫຼັກກໍໄດ້ ຄັນເປັນໄປໄດ້ກໍຫຼັກດິນນະ ມັນຊິປອດໄພ ຢ່າງມັນຢູ່ໜ້າທາງ ສົມມຸດວ່າເຂົາເຮັດມານີ້ ເຂດນີ້ເຂົາກໍບໍ່ຢາກໃສ່ໄຟເນາະ ຮະ? ວ່າເຂດທາງຜ່ານ ແບບໃດກໍ ເຮັດຕາຂ່າຍມາລະ ມັນຊິໃຫຍ່ ບໍ່ ຄວາມໝາຍວ່າໃຊ້ແຕ່ເນາະ ມັນເຮັດຕາຂ່າຍອີກນະ ມັນຊິ ປະກົງເຕີພຸ້ນກໍໄດ້ ບໍ່ ກົງເຕີ ຄືວ່າກົງເຕີວັດບໍ່ ເພິ່ນວ່າ ຄືວ່າຊິ ບໍ່ ອັນ ຄຳແມ່ນເຈົ້າຊິ ອີຫຍັງເກາະ ໝໍ້ແບ່ງບໍ່ ໝໍ້ແບ່ງຢູ່ໃນວັດບໍ່ ເພິ່ນວ່າ ເປັນຕາຂ່າຍຊື່ຕິບໍ່ ເຮົາບໍ່ໄດ້ເລາະເບິ່ງເນາະ ເຮົາຍັງບໍ່ໄດ້ສຳຫຼວດເບິ່ງຄັກ ເປັນຕາຂ່າຍຊື່ ດຽວຈະໄປສຳຫຼວດເບິ່ງອີກ ໂດຍ ຢ້ານວັດບໍ່ໃຫ້ຈັບນຳເດ້ ບໍ່ ວັດນະ ເພິ່ນວ່າໃຫ້ອັນຈັບໃຫ້ຕໍ່ບໍ່ ເຮົາກໍບໍ່ເຂົ້າໃຈປານໃດ ເພິ່ນວ່າໃຫ້ເສຍຄ່າອີຫຍັງ 5,000 ບາດ ຄ່າໝໍ້ແບ່ງບໍ່ ຄ່າຕາຂ່າຍ ຄ່າຕາຂ່າຍບໍ່ ເພິ່ນເດີ ໃຫ້ເພິ່ນດຶງເຂົ້າມາເອງ ຄັນເສຍ ເພື່ອເພິ່ນເສຍມັນດຶງມາເອງ 5,000 ແລ້ວເນາະ ສົມມຸດວ່າເຮົາມາ ໂດຍ ແລ້ວເຮົາດຶງໄປຕາມນີ້ ເພາະວ່າເຮົາບໍ່ໄດ້ເອົາທາງວັດເດ້ ໂດຍ ເອົາຟາກທາງເມືອງເລີຍ ເລາະມານີ້ ແຕ່ວ່າຟາກທາງເມືອງນັ້ນ ບາງທີເປັນຂອງເຂົາເຈົ້າ ອັນ ບໍ່ໄດ້ຖາມລາຍລະອຽດ ເພິ່ນ ຖາມລາຍລະອຽດເພິ່ນບໍ່ໄດ້ ໂດຍ ເພາະມັນມີຂໍ້ຈຳກັດຫຼາຍຢ່າງນະ ລາງເທື່ອ ເພິ່ນກໍວ່າຊາຢູ່ວັດ ຫຶ ກໍຍັງບໍ່ໄດ້ລົມກັບເພິ່ນວ່າຈະໃຫ້ອັນ ຊຸເຈົ້າມາອັນ ຢາກຮູ້ລາຄາກ່ອນຫັ້ນນະ ວ່າຊັ້ນຊະ ແມ່ນ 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 ໄປຫາເງິນກ່ອນເນາະ ໂດຍ ຝາກເທົ່ານັ້ນແຫຼະ ເຂົາຈະວ່າກັນນຳຫຼັງ ໂດຍ ຢາກຮູ້ລາຄາ ແລ້ວຈັ່ງຊິວ່າໂຕນັ້ນຫັ້ນນະ ຄ່າວໆປະມານເທົ່າໃດ? ຕ້ອງແທກເບິ່ງກ່ອນ ດຽວຕ້ອງແທກເບິ່ງກ່ອນເນາະ ຈັບ GPS ເບິ່ງກ່ອນ. ດຽວຊິແທກເບິ່ງກ່ອນ ດຽວຊິແທກແປັບໜຶ່ງ. ໂດຍ. ດຽວສຳຫຼວດອີກແປັບໜຶ່ງ. ໂດຍ ໂດຍ ເລາະເບິ່ງກໍແຫຼະເນາະ. ໄປ ໄປ ຍ່າງບໍ່ ຄືຂີ່ລົດ? ຍ່າງເອົາກໍໄດ້. ຍ່າງບໍ່? ໄປ ຍ່າງໄປນຳຊະ ໄປ ລູກເດັກ ໆ. ເອົາເກີບເດີ. ໄປເບິ່ງນຳກັນພີ່ນ້ອງເນາະ. ໄກແທ້. ເຮີ ໄກຈັ່ງໃດ? ຫາພີ່ ຫາພີ່ໄວ້ ພາກັນມາພີ່ ນີ້ຊິເບິ່ງນຳກັນພີ່ນ້ອງເນາະ. ເບິ່ງ ດຽວເອົາຈ້ອງກ່ອນພີ່ນ້ອງເອີຍ. ຜັງມັນຕ້ອງຜັງກິນເຂົ້າມາພີ້ເດ້ເນາະ ກິນເຂົ້າມາ ກິນແຄມໆໄປໄວ້. ໂດຍ. ເພາະວ່າເພື່ອການຂະຫຍາຍທາງເດ້. ຊ່ຳນີ້ບໍ່? ແມ່ນ. ໂຕອັນຫຼັກເກົ່ານີ້ບໍ່? ແມ່ນ ຊ່ຳຂອງເຂົາເຈົ້າໂລດແຫຼະ ເຊິ່ງມັນ ເພາະໂຕນີ້ຫາເປັນສາຍເກົ່າທີ່ວ່າຕໍ່ຈາກວັດມາ ຕໍ່ຈາກວັດມາເຮັດເຮືອນຫວ່າງຊ່ວງໜຶ່ງ ແລະ ຄັນວ່າຊັ້ນໃສ່ເສົາເຫຼັກກໍປະມານນີ້ບໍ່? ເລາະແຄມຮົ້ວມາແນວນີ້ບໍ່? ແມ່ນ ຕ້ອງເລາະມາ ເປັນໄປໄດ້ ອ້າຍ ໃຫ້ເອົາຊື່ຕາມແລວໄຟໂລດ. ມັນຊິມີອັນເສົາ ຢ້ານເພື່ອອະນາຄົດເຂົາເຈົ້າຂະຫຍາຍທາງບໍ່ ເຂົາຊິມີອັນນັ້ນເນາະ ເດ້ ໂດຍ ເຂດຂອງມັນນັກຊິແດງ. ເຮົາຕ້ອງຫຍັບເຂົ້າມາວ່າຊັ້ນຊະເນາະ. ແມ່ນ. ອັນນີ້ບໍ່ແນ່ໃຈວ່າເປັນດິນພີ່ນ້ອງຂອງທາງນ້ອງເພິ່ນບໍ່ ດຽວຖາມເພິ່ນອີກກ່ອນບາດໜຶ່ງ. ບໍ່ ໂຕນັ້ນບໍ່ຍາກດອກ ດຽວເຮົາຊິໃຫ້ເພິ່ນເຄຍກັນເອງ. ໂດຍ ມີແຕ່ເຮົາຢາກຮູ້ລາຄາໂຕນີ້ຊື່ໆ ເລື່ອງນັ້ນນະ ດຽວເຮົາເຄຍເອງກໍໄດ້. ໂດຍ. ເອົາວ່າພີ່ຊິໄດ້ຕື່ມຫຼັກ ຫຼັກໂຕນີ້ຫຼັກໃຫຍ່ສ່ຳກັນກັບຂອງວັດເດ້. ໂດຍ ໂດຍ ສົມມຸດວ່າທາງນີ້ ຄະແນນວ່າເອົາຂ້າມພາກທາງນີ້ໃຊ້ຈັກຫຼັກຊະນີ້? ຫຼັກດຽວ. ຫຼັກດຽວເນາະ ຮອດເຮືອນເລີຍ. ເດັ່ງເຂົ້າເຮືອນເລີຍ. ແມ່ນ ມັນ ແຕ່ວ່າເລື່ອງຂັງໂຕນີ້ຊິຄັກກ່ອນຫັ້ນນະ ເພາະວ່າເຮົາບໍ່ໄດ້ໃສ່ຫຼັກໜ້ານີ້. ບໍ່ໄດ້ຜ່ານດິນໃຜ ເພາະວ່າເປັນແລວໄຟຢູ່ແລ້ວທາງນີ້. ໂດຍ. ມີແຕ່ຂ້າມທາງຊື່ ເພິ່ນແທກຈັບ GPS ກ່ອນ. ແຕ່ສົມມຸດວ່າຫຼັກມັນເຫຼັກນີ້ເດ້ຊະ ພໍຮູ້ລາຄາຢູ່ບໍ່? ຫຼັກເຫຼັກບໍ່? ແມ່ນ ຫຼັກເທົ່າໃດ? ແຕ່ຫຼັກເຫຼັກນີ້ເຂົາຂາຍເສັ້ນໜຶ່ງ 400,000 ນະ ແຕ່ວ່າບໍ່ທັນໄດ້ເຊື່ອມໄດ້ຫຍັງນະ. ອໍ ມີແຕ່ເຫຼັກເປັນເສັ້ນ. ແມ່ນ. ມີແຕ່ເຫຼັກ. ເຂົາບໍ່ໄດ້ຂາຍແບບພ້ອມຕັ້ງພ້ອມຫຍັງເລີຍ? ຕັ້ງນັ້ນໄດ້ ເອົາມາເຊື່ອມເອງ ຈອດເອງ. ອໍ. ກໍຈະໃຫ້ເປັນເສົາໄຟບໍ່ ເຊື່ອມເອງ ຈອດເອງ. ອໍ. ໃຫ້ທາງຮ້ານເຂົາຈອດໃຫ້ກໍໄດ້ ເຂົາກໍຮັບຈອດຄືກັນ. ຄິດວ່າອັນເປັນເສົາແບບຊີ້ກະລຸກກະເດເລີຍ ບໍ່ແມ່ນເນາະ. ຢ້ານວ່າເສົາຊື້ແບບ ເປັນເຫຼັກໂຄ້ງນັ້ນແຫຼະ ເຫຼັກເສັ້ນ. ໂດຍ. ນັ້ນແຫຼະ. ໄດ້ແລ້ວອ້າຍ. ໂດຍ ໂດຍ ເອົາ ເອົາຈຸດນີ້ນະ ຈຸດແດງເນາະ. ໂດຍ. ມາພີ້ແມ່ຫຳ ປ້າ ມາພີ້. ທາງເຂົ້າບໍ່ມີບັນຫາບໍ່? ໂອ້ຍ ພີ່ນ້ອງ ຫຼາຍທາງເລີຍເນາະ. ຫຼາຍທາງກັບໃຈກາງ 25 ເລີຍ. ເອົາເຂົ້າໆ ກ່ອນເນາະ. ແລ້ວແຕ່ຊິມາໃຫ້ນະ ຄະແນນວ່າຊິເດັ່ງເສົາມາປະມານຄ່າໃດຄ່າໃດ ກະດຽວໃຫ້ເພິ່ນມາລົມຫັ້ນນະ. ສົມມຸດວ່າສ່ຳໃດຄັກຫັ້ນນະ ເອົາເຜື່ອໄວ້ຫັ້ນແຫຼະ ບາງເທື່ອອະນາຄົດ ຄືອັນນາຍບຸນເວົ້າວ່າ ຢ້ານເພິ່ນເຮັດຖອກເຮັດທາງຫັ້ນນະ. ກຳນົດຢູ່ເພິ່ນນັ້ນຈາກອັນໃຈກາງທາງມາ ເຂົ້າມາພີ້ນັ້ນ 25 ແມັດນະ. ເພາະວ່ານີ້ກະກຳລັງເລີ່ມບຸກເບີກຢູ່ເນາະ ເວົ້າບໍ່ໄດ້ເດ້ ເຈົ້າພຸດຕັ້ງແລ້ວ ເອົາເດີ ບໍ່ແຮງອີກ ເສຍເງິນລະ. ແມ່ນ. ໄດ້ເຕີບເດ້ເນາະ ໄດ້ໃຊ້ຫຼາຍຫຼັກເຕີບໄດ້ໜ້ອຍເນາະ. ແຕ່ວ່າເປັນຫຼັກເຫຼັກ. ແມ່ນ. 20 ປາຍແມັດ. ຝັ່ງໜຶ່ງ 20 ປາຍແມັດເດ້. ເຮີ້ຍ ເຮົາບັງຫົ່ມໄດ້ແລ້ວເຮົາ. ເອົາໃຫ້ເພິ່ນຍ່າງເລາະເບິ່ງກ່ອນພີ່ນ້ອງເນາະ ວ່າຕົກເທົ່າໃດ. ດິນນີ້ຊິບໍ່ຫຼາຍປານໃດ ແຕ່ວ່າມັນຊິມາດຕະຖານກວ່າດອກ. ຕົວລາຄາມັນຈະແພງກວ່າ. ຄະແນນວ່າຫຼັກດິນໝື່ນກວ່າເນາະ ສົມມຸດວ່າຫຼັກ ໃສ່ຫຼັກເຫຼັກກະມັນສ່ຳໆກັນ ກະຊິເອົາຫຼັກດິນພຸ້ນແຫຼະ ແນວມັນງ່າຍເລີຍເນາະ ແຕ່ມັນມາດຕະຖານນະ ກະເບິ່ງຕົວຈິງກ່ອນ ໃຫ້ເພິ່ນປະເມີນລາຄາເບິດທຸກຢ່າງກ່ອນພີ່ນ້ອງເອີຍ ດຽວຈັ່ງວ່າກັນ. ເກີບກໍບໍ່ໃສ່ໝໍນີ້ເອີຍ. ວາງຫຸງເດ້. ໃຊ່ ຈະຊິຂໍອ້າງອະໄລອີກມື້ນີ້? ບໍ່ໄດ້ໃຊ້ ຫາມາເດ້. ເອີຍ ຫາມາ. ເຮົາຢາກກິນບໍ່ທັນ. ໄປເປີຍ ໄດ້ໄຟບໍ່ຈັກ ໄຟຟ້າເນາະ ຈັກໄດ້ຄືບໍ່ຢາກໄດ້ບັດນີ້. ໄດ້. ເອີ ແຕ່ວ່າຖາມວັດເພິ່ນອາດຈະຮູ້ເນາະ ຖາມວັດກ່ອນ. ອ້າວ ແດດຊ້ຳ. ເປັນຫ່ວງອອກສ່ວນຕົວບໍ່ ຫຼືວ່າບໍ່ ອັນລັດຖະບານມາລົງ ເພິ່ນເອົາໄວ້ເນາະ. ແມ່ນ. ເຕີບເນາະ. ໂອ້ ຫຼາຍອັນນັ້ນເຕີບເດ້ເນາະ. ມາເບິ່ງ ເອົາເບິ່ງ ເອົາ ເພິ່ນຊິຕໍ່ຈາກວັດບໍ່ພີ່ນ້ອງ? ເພື່ອຕໍ່ໄດ້ ດຽວຖ້າເບິ່ງນຳກັນ. ແດດເນາະ. ໂຢ ເຮົາກໍໄດ້ຢູ່ຮົ່ມເນາະ ສອງຄົນເຮົາ. ຂ້ອຍກັ້ງໂທລະສັບຂ້ອຍຊື່ ໂທລະສັບຂ້ອຍມັນຮ້ອນ ມັນຕັດ. ເລີຍ ນີ້ມັນແດດ. ຂອງສ່ວນຕົວເຂົາຕິ ບໍ່ແບ່ງຢູ່ໄວ້ ຢ້ານໝວດເຂົາເຈົ້າເກັບເງິນກັນຊື້ລົງ. ໂອ້ ແບບ ຂະໜາດນັ້ນແລ້ວບໍ່ໄດ້ບໍ່? ຕ້ອງລົງ ຕ້ອງໄດ້ເສຍເຂົາຄືວ່າແຫຼະ. ເອົາ ແລ້ວລອງເບິ່ງ ຖາມເບິ່ງ ວ່າເຮົາກໍບໍ່ຮູ້ປານໃດໂຕນີ້. ຈາກເຮືອນບໍ່? ຈາກເຮືອນ 200 200 ປາຍແມັດບໍ່ນີ້? 100 ປາຍແມັດ. ອໍ 190 ເກືອບ 200 ແລ້ວເນາະ. ປ້າ ໄກ ສົມມຸດເລັກໆເນາະ. ໂດຍ ລອງຫຼັກເລັກນະ. ໂອ້ ໄດ້ຈັກຫຼັກ? ເຈັດຫຼັກປາຍ. ໂອ້ ເຈັດຫຼັກ ເຈັດຫຼັກ. ໂອ້ ຫຼັກເລັກ ຫຼັກລະ 400,000 ປາຍບໍ່? ບັນດາຫຼັກ 400,000 ປາຍນີ້ຍັງບໍ່ໄດ້ແມ່ນວ່າສຳເລັດຮູບເລີຍບໍ່? ຍັງ ມີແຕ່ເຫຼັກລ້າໆ ລວມພ້ອມຕິດຕັ້ງເດ້ສາຍ. ແບບກະວ່າແບບສົມມຸດວ່າເຈັດຫຼັກນີ້ເນາະ ເພິ່ນວ່າແລ້ວເລີຍນີ້ມັນຊິໄປຕົກຢູ່ເທົ່າໃດ? ໄຟທັງຫຍັງຫັ້ນບໍ່? ຮະ ບໍ່ ອັນສະເພາະຫຼັກ ຫຼັກເລີຍ. ສະເພາະຫຼັກ ແມ່ນ ສະເພາະຫຼັກກ່ອນຫັ້ນນະ ຫຼັກເລັກ. ໃຫ້ອ້າຍແກ່ມາເລີຍກໍຕົ້ນລະພັນພຸ້ນແຫຼະ. ປະມານຕົ້ນລະພັນ. ແມ່ນ. ເຈັດຫຼັກກໍ 7000. ວ່າເອົາ ຕ້ອງເອົາມາເຊໂນເດ້. ອັນນັ້ນແມ່ນທໍ່ແຕ່ຫຼັກຊື່ໆເດ້ເນາະ. ແມ່ນ. ໂດຍ ບໍ່ໄດ້ເວົ້າເລື່ອງລົງໄຟອີກ. ສົມມຸດວ່າຫຼັກແລ້ວເອົານຳເຈົ້າເລີຍໂຕນີ້ເນາະ ແລ້ວໃຫ້ເຈົ້າ 7000 ອັນນັ້ນເລີຍ. ຄັນສົມມຸດວ່າເອົາຫຼັກດິນນີ້ມັນຫຼຸດລື່ນກັນບໍ່ຫຼາຍນະ. ຫຼັກດິນນີ້ເທົ່າໃດກໍເຈົ້າເວົ້າ? ຖ້າເອົາໄປນີ້ຫັ້ນ ໃຈຕົ້ນກໍຜິດ ວາງ 30. ຄ່າແຕ່ພີ່ໄປບໍ່? ຫຼັກດິນເນາະ. ຫຼັກເລັກເອົາ ມັນຈັ່ງງ່າຍ. ສີ່ຕົ້ນ ມັນຈັ່ງ ປະມານນີ້ແຫຼະ ປະມານສີ່ຕົ້ນ. ຫຼັກປູນຢ່າຄົນມາທຸບ ຫຼັກປູນ ຫຼັກເລັກຄືທຸບບໍ່ໄດ້ ມັນອັງແນວ. ຫານໃຫ້ 182 ເນາະ 30 ແມັດ ແຕ່ວ່າ ຈັກຕົ້ນ? 30 40 ເຂົ້າໄປ. ເອີ ສ່ຳມາ ປະມານສີ່ຕົ້ນ. ສີ່ຕົ້ນເນາະ. ສີ່ຕົ້ນ ປະມານນີ້ແຫຼະ. ສີ່ຕົ້ນລະເປັນເງິນແລ້ວບາດນີ້. ຄັນວ່າຫຼັກດິນນີ້ ຕົ້ນລະ ໂອ້ ຄັບ 24 ຕົ້ນສອງປາຍ 20,000 ປາຍ ແຕ່ວ່າມາດຕະຖານກວ່າ. ໂອ້ ມັນກໍບໍ່ໄດ້ລື່ນກັນເນາະ ຫຼາຍອັນນັ້ນໄດ້ ຫຼາຍຢູ່ໄດ໋ ຕົວະ ຄັນວ່າຫຼັກດິນນີ້ ພັນກັບ 20,000. ເອີ ເອົາຫຼັກເລັກນັ້ນແຫຼະ ຕົວຂ້າມທາງນີ້. ຄັນວ່າຂ້າມທາງນີ້ໝ່ອງໝື່ນເນາະ ແຕ່ວ່າຄັນວ່າເສົາດຽວເນາະ ເສົາດຽວເດ້. ຄັນວ່າເຮົາເດັ່ງມາແຕ່ພີ້ ຄັນວ່າໃສ່ເສົາອັນດິນນີ້ແພງເນາະ. ແພງ. ເອີ ສີ່ຕົ້ນເດ້. ໂອເຄ ໂອເຄ ຂ້າມທາງນະ ບາດນີ້ ສົມມຸດວ່າ ເອີ ໂອເຄ ເຂົ້າໃຈລະ. ບາດນີ້ລວມຫຼັກເຫຼັກ ແລ້ວກໍລວມຄ່າແບບລົງໄຟ. ແມ່ນ. ສົມບູນແບບເລີຍ. ສົມບູນແບບ ທັງເຮືອນ ທັງເຮືອນທັງຊານເລີຍ. ເອົາໄຟ ນັບແຕ່ເອົາໄຟເຮືອນ ໂດຍ ໂດຍ ແຕ່ນີ້ໄປ ເອົາຫຼັກເຫຼັກເນາະ. ໂດຍ ຫຼັກເຫຼັກ ຈາກນີ້ໄປ. ໂດຍ ເອົາ ຈັບອີກ ຈັບຈັກອີກ. ນັ້ນແຫຼະ ຕ້ອງໃຫ້ເພິ່ນປະເມີນລາຄາໃຫ້ໄດ້ພີ່ນ້ອງເອີຍ ມັນກໍຈັ່ງຊິຮູ້. ຕົກຈັກໝື່ນບາດ ຮະ ເມືອງອັນນີ້ນີ້ ເມືອງ ບ້ານ ເມືອງຫຍັງ? ອາດສະພັງທອງຄືເກົ່າປະ? ແມ່ນ ອາດສະພັງທອງ. ເອີ ຂຶ້ນກັບອັນນີ້ເນາະ. ໂດຍ ເຂດໂຮງຮຽນຮັບຜິດຊອບ. ແມ່ນ. ສູນແກງກອກປະ? ເອີ ໄອ້ລູກເອີຍ ຢ່າຫຍອກກັນ ຢ່າຫຍອກກັນ ຟັງເພິ່ນເວົ້າ. ມັນໄປດູບັກອັນນີ້ກູແດງ ເດີນໄປດອກໄປໄດ້ພຸ້ນເນາະ. ບໍ່ເປັນຫຍັງ ໄປ ອາດສະພອນ ຈົນໃສ່ໄດ້ພຸ້ນແຫຼະ ເບັດເສັດເລີຍ ມີແຕ່ຕໍ່ໄຟໃສ່ເລີຍນະ. ເປີດໄຟໃສ່ ເປີດໄຟໃສ່ເລີຍ. ສະເພາະແຕ່ວຽກເຮົານີ້ ແຕ່ພາກສ່ວນນັ້ນນີ້ເຮົາຍັງບໍ່ຮູ້ເນາະ ເຮົາຍັງບໍ່ຮູ້. ໂດຍ ສະເພາະໝໍ້ແບ່ງນີ້ຕ່າງຫາກ ແຕ່ວ່າສະເພາະແບບຂອງແລກນີ້ ແມ່ນປະມານ ສາມປາຍໆ. 30,000 ປາຍ. ໂອ້ 30,000 ເທົ່າໃດ? ປະມານ 30,000. ຮະ? 35,000. 35,000. ຄ່າວ ໆ ຄ່າວໆ ແມ່ນປະມານນີ້ເນາະ ປະມານນັ້ນ ບໍ່ລວມທີ່ວ່າ ພາກສ່ວນໝໍ້ແບ່ງ ໝໍ້ແບ່ງເນາະ ເຮົາຕ້ອງໄດ້ລົມກັບທາງເຂດໆນີ້ກ່ອນເນາະ. ແມ່ນ. ໂດຍ ສະເພາະແບບອ້າຍນີ້ 35,000 ຖືວ່າໃສ່ໄຟໄດ້ເລີຍເນາະ. ແມ່ນ. ໂອເຄ. ອັນ ແລະໝໍ້ແບ່ງນີ້ກະວ່າປະມານເທົ່າໃດ ພໍຮູ້ຢູ່ບໍ່? ຖ້າສົມມຸດໄປເສຍໃຫ້ເພິ່ນເນາະ ໂດຍ ເສຍຕາຂ່າຍນຳເພິ່ນນີ້ກະຊິປະມານວ່າແຫຼະ 5,000 ບໍ່? 5,000 ໄງ. ໂອ້ ປະມານນີ້ ລວມໆນີ້ປະມານ 40,000 ນີ້ເນາະ ຄັນ 40,000 ກັນໜ້ອຍໆ ນີ້ແຫຼະເນາະ ແມ່ນ ປະມານນີ້ແຫຼະ. ປະມານ 40,000 ບາດນີ້ແລ້ວເລີຍພີ່ນ້ອງ ທັງເອົາໄຟເຂົ້າເຮືອນເນາະ. ແມ່ນ. ໂອ້ ຄ່າວໆ ປະມານນີ້ແຫຼະ. ຄ່າວໆກ່ອນ. ໂດຍ ໂດຍ ວ່າຢາກໄດ້ລາຍລະອຽດດຽວ ໃຫ້ ເມື່ອຄິດລາຍລະອຽດຂ້າງໃນອີກເບິ່ງ ໃຫ້ຊິສົ່ງໃບຄິດໄລ່ໃຫ້. ໂດຍ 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 ສົ່ງໃຫ້ເພິ່ນເບິ່ງຫັ້ນນະ. ໂອເຄ ໃຫ້ເພິ່ນ. ໂດຍ ໂດຍ ແລ້ວເຮົາກໍຢາກຮູ້ປະມານນີ້ກ່ອນພີ່ນ້ອງເນາະ ແລ້ວເຮົາກໍຈັ່ງຊິເບິ່ງເງິນເຮົາກ່ອນໄດ໋ບາດນີ້ ແລ້ວເຮົາຊິແຈ້ງບອກອ້າຍອີກເທື່ອໜຶ່ງ. ໂດຍ. ວ່າມື້ໃດ ມື້ໃດເຂົາເອົາເງິນພ້ອມແລ້ວ ເຮົາກໍຊິບອກຊຸມອ້າຍມາເຮັດໃຫ້ຫັ້ນນະ. ຮະ? ໃຫ້ຖາມເພິ່ນທາງນີ້ນຳວ່າເປັນໝໍ້ສ່ວນຕົວບໍ່? ເອີ ໝໍ້ແບ່ງນີ້ບໍ່? ໝໍ້ຕາຂ່າຍນີ້. ເຮົາເປັນໝໍ້ລັດມາລົງໃຫ້ ແລ້ວກໍເຮົາບໍ່ໄດ້ເສຍຄ່າໝໍ້ໃຫ້ເພິ່ນ. ເອີ ເຮົາສາມາດຈັບນຳເພິ່ນໄດ້ເລີຍ. ໂດຍ. ແລ້ວບໍ່ໄດ້ເສຍຄ່າໝໍ້ ບໍ່ໄດ້ເສຍເງິນ. ເອີ ເສຍໂດນຄ່າກຳຕາຂ່າຍເພິ່ນ. ຖ້າວ່າເພິ່ນໂຮມເງິນກັນຊື້ນີ້ ເຮົາຕ້ອງໄດ້ເສຍແມ່ນບໍ່? ແມ່ນ ຕ້ອງໄດ້ເສຍ. ດຽວຖາມລາຍລະອຽດກ່ອນເນາະ. ແມ່ນ. ໂດຍ. ໄດ້ ໄດ້. ຖືວ່າຮູ້ຄ່າວໆເລີຍເດີ ພີ່ນ້ອງ ປະມານ 40,000 ຖ້າວ່າປາຍກໍໜ້ອຍໜຶ່ງນີ້ແຫຼະເນາະ 40,000 ໜ້ອຍໆ ກະ ປະມານນີ້ແຫຼະ. ຄະແນນວ່າບໍ່ລວມເອົາອັນເຂົ້າເຮືອນນີ້ກະສີ່ ລາຄາໜຶ່ງເລີຍເນາະ. ແລ້ວນັ້ນອ້າຍເຮັດໃບຄິດໄລ່ແຈ້ງໃຫ້ນ້ອງ. ໂດຍ ໂດຍ ອ້າຍ ໂອເຄ. ລາຄາຕົວຈິງເລີຍນະ ອັນນີ້ຄ່າວໆກ່ອນ. ໂດຍ ໂດຍ. ແຕ່ນ້ອງຈັ່ງແຈ້ງເພິ່ນອີກ. ໂດຍ. ເອົາແນວນັ້ນນະ ໄປ. ໄດ້ ໂດຍ ໂດຍ ໄປຊະ ໄປ. ສາຍຟ້າບໍ່ເມືອບໍ່? ສາຍຟ້າເອີຍ ຊິບວດບໍ່? ບວດເວີຍ. ເອົາ ພີ່ນ້ອງເອີຍ ເພາະວ່າສະເພາະຫຼັກເຫຼັກ ຄະແນນວ່າເຮົາເນັ່ງແຕ່ວັດໄປຫາເຮືອນນ້ອງເພິ່ນນີ້ໃຊ້ເຈັດຫຼັກ ພີ່ນ້ອງເອີຍ ປະມານເຈັດຫຼັກ. ຄະແນນວ່າໃສ່ຫຼັກດິນຫຼັກດຽວເລີຍນີ້ ຂ້າມທາງນີ້ ຫຼັກໜຶ່ງນີ້ ລາຄາກໍຊິປະມານໝື່ນປາຍເນາະ. ດຽວຊິໄດ້ເຊັງຊອງເຊັງລາຄາ ແລ້ວກໍໄປທາງພຸ້ນ ແລ້ວກໍໄປທາງຫຼັກເຫຼັກມາພີ້. ໂດຍ. ແຈ້ງລາຄາ. ໂດຍ ໂດຍ ນັ້ນກໍໄດ້. ແຈ້ງລາຄາຕົວຈິງຫັ້ນນະ. ໂດຍ. ນີ້ເທົ່າໄຫຼ່? ເພາະວ່າເພິ່ນເອົາລົງຢູ່ອັນບ້ານຫັ້ນນະຮະ ຫຍັງເນາະ ບ້ານຫຍັງວະ ກາຍໂຄ້ງ ບ້ານຫຍັງວະ ບ້ານສາວແຕວນະ ດົງໝາກຢາງ. ບ້ານດົງໝາກຢາງກັບເຮືອນເພິ່ນແຄມທາງຄືກັນນີ້ແຫຼະ. ສະເພາະເອົາໄຟລົງຊື່ໆ 40,000. ສະເພາະແຕ່ໄຟບໍ່? ໂດຍ ສະເພາະແຕ່ໄຟ ແນວນີ້ແຫຼະ ແຄ່ຕິດທາງນີ້ເລີຍເຮືອນນະ ເສົາໄຟກໍແບບນີ້ເລີຍ ບໍ່ໄດ້ຂ້າມທາງອີກ ເສົາໄຟເພິ່ນກໍຕົວນັ້ນ ຍັງອັນ ແພງໆເນາະ. ອັນນີ້ຍັງວ່າລວມທັງອັນ ເສົາ ທັງເສົາທັງຫຍັງເບິດເລີຍໄດ໋ພີ່ນ້ອງເອີຍ. ຄະແນນວ່າເຮົາບໍ່ໃຊ້ເສົານີ້ກໍຊິຕົກໝ່ອງ ແລ້ວກໍບໍ່ເອົາໄຟເຂົ້າເຮືອນນຳນີ້ ໝ່ອງສອງປາຍເນາະ. ແມ່ນໆ. ປະມານນັ້ນເນາະ ປະມານນັ້ນ. ເພາະວ່າຄ່າເສົານີ້ ສະເພາະເສົານີ້ກໍເພິ່ນວ່າເສົາລະພັນກໍ 7,000 ແລ້ວກໍເອົາໄຟເຂົ້າເຮືອນ ເດີນສາຍເນາະ ສາຍ ໄປເປັນເສັດເລີຍຮຽບຮ້ອຍ. ໂດຍ ພ້ອມໃຊ້ງານ ພ້ອມໃຊ້. ເອົາ ເອົາ ໂອ້ຍ ຮ້ອນມື້ນີ້ກໍເນາະ ມີພັດລົມ ມື້ວານນີ້ເດ້ ລົມແທ້ລົມວ່າ. ຂໍເຮັດຕາຂ່າຍນະ ຂໍເຮັດຕາຂ່າຍມາຢືນຢູ່ນີ້ໄວ້ນີ້ ອະນາຄົດພາກໜ້າເລີຍ ເຮືອນເຂົາເຈົ້າວ່າປຸກແຖວນີ້. ຄຳເສຍເງິນຕິ ໃສ່ນຳ ໄປເສຍໃຫ້ຜູ້ນີ້ເດ້. ເອີ ຜູ້ສ້າງມາກ່ອນ. ແພງບໍ່ຕາຂ່າຍເພິ່ນນີ້? ຈັ່ງວ່າເຮົາບໍ່ແນ່ໃຈ ບໍ່ເຄີຍຊື້. ມັນຄົນລະເມືອງນະ. ເອີ ຕ້ອງເຮັດເອກະສານຂໍເພິ່ນນະ. ທຳຢູ່ເມືອງເຮົາເອງນະ ອ້າຍຮູ້ຢູ່ ເຮົາປະຈຳຢູ່ເມືອງເຮົາເອງເດ້. ໂດຍ. ອັນນີ້ມັນຄົນລະເມືອງນະ ມັນຂຶ້ນກັບໂຮງເຫັນ ຮັບຜິດຊອບນະ. ໂດຍ. ເພາະວ່າໃຫ້ທາງອັນ ວ່າຊິເອົາທາງອັນນີ້ ເພິ່ນບໍ່ມາເບິ່ງໃຫ້ຈັກເທື່ອ. ເອີ ບອກເປັນທິດແລ້ວບໍ່ມາຈັກເທື່ອ ໂອ້ຍ. ຢ່າແລ້ວວ່າ ໄປນຳສອງສາມເທື່ອ ຜູ້ໃດເພິ່ນບໍ່ມາ ຢ່າແລ້ວວ່າ ບໍ່ເປັນຫຍັງ. ຢູ່ແຖວນີ້ບໍ່? ແມ່ນ ຊ່າງແຖວນີ້ແຫຼະ. ໄປຊະ ມີແຕ່ວ່າກັບເລີຍໄວ້ບັດນີ້ບໍ່? ວຽກຕໍ່ ເຮັດວຽກຕໍ່ອີກຄືເກົ່າ. ໂດຍ ເບິ່ງ ໃຫ້ກິນນ້ຳກ່ອນ ຖ້າອ້າຍເພິ່ນມາ ພີ່ນ້ອງເອີຍ. ໂອ້ ຢ່າແລ້ວເນາະ. ຮະ ບໍ່ ຊັ້ນອ້າຍ ເອົາໄວ້ກ່ອນ. ບໍ່ນະ ເອົາ ໂອ້ຍເນາະ ໃຫ້ກິນກາແຟເດີ. ດຽວຈັ່ງວ່າກັນໄດ້ເດີ ຂອບໃຈຫຼາຍໆ. ໂດຍ ມີຫຍັງກໍ ລາຄາຕົວຈິງກໍ ໂດຍ ແຈ້ງມາເປັນໃບຄິດໃຫຍ່ຂ້າງໃນ. ໂດຍ ໂອເຄ ອັນນີ້ເຮົາກໍໄລ່ຄ່າວໆກ່ອນນະ. ເຮົາກໍຍັງແບບປະເມີນໄປຊັ້ນຊະ. ໂດຍ ໂຕຖາມສູນເຂົາເຈົ້າແລ່ນເຕີເທົ່າໃດຫັ້ນນະ. ຢູ່ເມືອງເຮົາເອງແຫຼະ ອ້າຍຢູ່ເມືອງອຸທຸມພອນເອງແຫຼະ ອ້າຍຮູ້. ໂດຍ ອັນນີ້ມັນ ເຮົາໄລ່ຄ່າວໆກ່ອນ ເມືອງເພິ່ນແຫຼະເນາະ. ແມ່ນ. ເຮົາມາຢ້ຽມເຂດເພິ່ນ. ໂອເຄ ໂອເຄ ອ້າຍ ຂອບໃຈ. ໂອເຄ ມີແຕ່ວ່າແນວໃດກໍດຽວຈັ່ງວ່າກັນອີກເທື່ອໜຶ່ງເນາະ ແຕ່ວ່າຄ່າວໆນີ້ 40,000 ເນາະ. ໄລ່ປະເມີນ ໂດຍ ບໍ່ເກີນຕິ 40,000 ນີ້? ຮະ? ບໍ່ເກີນຕິ? ບໍ່ເກີນ ບໍ່ເກີນ ບໍ່ເກີນເນາະ. ດຽວຍັງບໍ່ໄດ້ຕົງໄດ້ຕໍ່ດອກພີ່ນ້ອງເອີຍ ບາງເທື່ອ ຫ້ວຍ ເບິ່ງລາຄາຕົວຈິງກ່ອນ. ໂດຍ ໂດຍ ໂອເຄ. ແລ້ວກໍບໍ່ແນ່ນະ ໂອ້ຍ ແພງກວ່ານີ້. ແຕ່ວ່າຊັ້ນກໍ ກໍຢູ່ຫັ້ນແຫຼະ. 40,000 ນີ້ຍັງອັນ ຈັກຊິຫາເງິນໄປໃສນີ້. ເອົາ ດຽວຈັ່ງວ່າກັນຊະ ຂອບໃຈຫຼາຍເດີ ເດີ ໂດຍ ເດີນທາງປອດໄພ. ແລະ ໂດຍ ໂດຍ ໄປພີ່ນ້ອງເອີຍ ນີ້ທາງອ້າຍເພິ່ນມາປະເມີນລາຄາໃຫ້ກໍພໍຮູ້ແລ້ວ ບາດນີ້ພີ່ນ້ອງ ດຽວຊິມາລົມກັນອີກເທື່ອໜຶ່ງພີ່ນ້ອງເນາະ. ສາຍຟ້າ ມາພີ້ກ່ອນ ຍັງບໍ່ແລ້ວ ມານັ່ງນຳຂ້ອຍກ່ອນ ມາພີ້. ຮ້ອນດີພີ່ນ້ອງເນາະ. ເອົາ ເອົາ ມາພີ້ ມານັ່ງພີ້ກ່ອນນຳ. ພໍສ່ຳຮ້ອນໄດ໋ນີ້ ມານັ່ງພີ້ກ່ອນໄວ. ອໍ ຮ້ອນ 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 ຍັງກໍ ຮ້ອນດີຫຼໍ? ນັ່ງນີ້ ນັ່ງນີ້. ນັ່ງລົງ ສາຍຟ້ານັ່ງລົງ. ເຈັບນະ. ຢ່າມາ ຢ່າມາພີ້ ບໍ່ຕ້ອງຫຍັບໄປໄກ ຢ່າມອງມານອກພີ້ ຢ່າມອງມາອີກ. ມັນບໍ່ຢາກແຈ້ງ ຢ່າມາອີກກໍໄດ້. ທູດມາ ທູດມາ ປິ່ນໜ້າມາຫາອ້າຍພີ້ບັດນີ້ ສາຍຟ້າປິ່ນໜ້າມາ. ໂອເຄ ນັ່ງນີ້ແຫຼະ ໂອເຄ ໄດ້ແລ້ວ. ໂອ້ຍ ໄປຕະຫຼາດ. ເອົາ ໂອເຄນະພີ່ນ້ອງເນາະ. ອໍ ໂທ້ ຄືສະຫຼຸບງ່າຍໆ ພີ່ນ້ອງເນາະ ເອົາໄຟເຂົ້າເຮືອນໃຫ້ຊຸເຈົ້ານີ້ ລາຄາລວມທັງອັນແລ່ນສາຍຜອກສາຍໄຟ ໃສ່ກະດອກກະດານ ກະດານນີ້ໃສ່ຢູ່ສີ່ອັນ ສະເພາະໃນຫ້ອງຊຸເຈົ້າກະສາມຫ້ອງກະສາມອັນ ແລ້ວກະກະດານລວມອີກອັນໜຶ່ງເປັນສີ່ ພີ່ນ້ອງເນາະ ແລ້ວກະດອກໄຟອີກ ໜຶ່ງ ສາມ ສີ່ ຫ້າ ຫົກ ເຈັດ ທັງຫ້ອງນ້ຳ ດອກໄຟ ດອກໄຟກໍເຈັດດອກ ພີ່ນ້ອງເອີຍ. 40,000 ບາດ. ປະມານ 40,000 ບາດ ເພິ່ນວ່າລາຄາລວມເບິດເລີຍໄດ໋ພີ່ນ້ອງເນາະ ຄົບຈົບ. ຄົບຈົບ 40,000 ບາດ. ໂດຍ ຢູ່ທີ່ 40,000 ບາດ ລວມທັງຄ່າເພິ່ນເອົາໄຟລົງໃຫ້ ຄ່າແລ່ນເອົາໄຟເຂົ້າບ້ານ ຄ່າເສົາ ທຸກສິ່ງທຸກຢ່າງວ່າຊັ້ນຊະ. ມີແຕ່ຖ້າຫາກວ່າເຮົາມີເງິນ 40,000 ບາດນີ້ ເຮົາມາໃຫ້ເພິ່ນ ປະໃຫ້ເພິ່ນນີ້ ເພິ່ນຈະເຮັດໃຫ້ເລີຍ ແລະ ມີແຕ່ເຮົາກໍຖ້າເປີດປິດ ເປີດປິດ ເປີດໃຊ້ງານຫັ້ນແຫຼະພີ່ນ້ອງເນາະ. ໂດຍ ຖືວ່າລາຄາເອົາເລື່ອງຢູ່ເດ້ເນາະ. ຖາມວ່າແພງບໍ່? ກໍທຳມະດາເນາະ. ໂດຍ ກໍທຳມະດາຢູ່ ມັນໄກເດ້. ເພາະວ່າຄວາມບໍ່ຊ່າງອະແພງກວ່າໃດ໋. ເທົ່າໃດ? ເອົາ ຄວາມບໍ່ຊ່າງ 40,000 ແລ້ວ ໃກ້ໆເອງເນາະ. ເອົາ ບໍ່ຊ່າງຫັ້ນ ມີແຕ່ດຶງລົງຊື່ໆໄດ໋ 40,000 ນະ. ແມ່ນບໍ່? ເອົາ ບໍ່ໄດ້ຕໍ່ ບໍ່ໄດ້ຫຍັງ. ບໍ່ໄດ້ເຂົ້າເຮືອນເນາະ. ບໍ່ໄດ້ເຂົ້າເຮືອນ ເສົາກໍບໍ່ໄດ້ມີ ເຫຼັກກໍບໍ່ໄດ້ມີ. ເຮົາຕໍ່ເອງເອົາເລີຍ ເນັ່ງ. ເນັ່ງສະເພາະແຕ່ຄວາມໝາຍຂອງອັນ ຄືເຮືອນບໍ່ຊ່າງຫັ້ນ ດຶງລົງລະໆ ແລະໄປຫ້ອຍໄວ້ໃນຕົ້ນໄມ້ຫັ້ນເດ້. ຍັງບໍ່ໄດ້ລວມດຶງໃສ່ດອກຟອກດອກໄຟ ອັນນີ້ນີ້ ເພິ່ນເຮັດໃຫ້ ມີແຕ່ເຮົາຖ້າເປີດ. ມື້ນັ້ນລາວດຶງເຮົາເມືອເຮືອນ ດຶງເມືອເຮືອນລາວ ເຮືອນນ້ອຍລາວພຸ້ນ. ນັ້ນແຫຼະ ລືມຖາມເພິ່ນເມື່ອກີ້ນີ້ວ່າ ຄື່ອງໄປສັງເພິ່ນນີ້ ຂອງເພິ່ນເບິດເລີຍບໍ່? ລືມຖາມ. ໜ້າຈະຂອງເພິ່ນເບິດໆຫັ້ນແຫຼະເນາະ. ເພາະວ່ານັບແຕ່ສາຍຜອກສາຍໄຟ ໜ້າຈະແມ່ນ ເພາະວ່າເຮົາບອກວ່າໃຊ້ໄດ້ເບິດເລີຍເດ້. ຖ້າໄດ້ໃຊ້ຫັ້ນນະ. ລືມວ່າສາຍໄຟຂອງເຮົາກໍມີເນາະ ໂຕນີ້. ບາງເທື່ອເພິ່ນຊື້ມາຕໍ່ເລັກນ້ອຍ ມັນກໍບໍ່ແພງ ຫຼຸດອີກເນາະ. ຢ້ານສາຍດຳບໍ່ ເຈົ້າຂອງເພິ່ນ? ເຮົາຢ້ານສາຍດຳ. ເຄື່ອງອຸປະກອນ ແບບວ່າ ກະດານ ແມ່ນ ພວກກະດອກກະດານເລີຍຫັ້ນນະ. ແມ່ນ ລວມນຳເພິ່ນນັ້ນແຫຼະ ເພາະວ່າເຮົາບອກວ່າໃຊ້ໄດ້ເລີຍເດ້. ໂດຍ ກໍຖືວ່າປະມານນັ້ນແຫຼະ ພໍ່ພີ່ນ້ອງ 40,000 ເນາະ. 40,000 ບາດ ພີ່ນ້ອງ. 11 ໂມງແລ້ວ. ໄຟຟ້າ ມີບໍ່? ມີຫຍັງ? ມີບໍ່ເງິນ 40,000? ບໍ່ມີ. ຮະ? ມັນມີແຕ່ 4,000 ມີແຕ່ 4,000 ກີບ. ທັກທາຍເດີ ບັດນີ້ເດີ. ທັກທາຍເລີຍ. ອາດຊິຖາມ ຢາກໄດ້ຢູ່ບໍ່ແຫຼະ ໄຟເຂົ້າເຮືອນນີ້? ໄດ້. ຮະ? ຢາກໄດ້. ສົມມຸດວ່າເອົາເຂົ້າໃຫ້ແລ້ວນີ້ ຊິມີເງິນຫາເງິນເສຍໄດ້ບໍ່ແຕ່ລະເດືອນ? ລຸງທະວີກ້າວ່າໄດ້ບໍ່? ໄດ້. ຮະ? ໄດ້. ຄັນຊຸເຈົ້າໃຊ້ຫຼາຍກໍເບິດຫຼາຍ ຄັນຊຸເຈົ້າໃຊ້ໜ້ອຍກໍ ແຕ່ວ່າຄ່າໄຟມັນກໍບໍ່ແພງດອກພີ່ນ້ອງເນາະ ເພາະວ່າ ແສນສອງແສນປະມານນີ້ແຫຼະ. ປະມານແສນໜຶ່ງ ຄືວ່າບາງເທື່ອບໍ່ຮອດແສນຊ້ຳ. 20,000. ບໍ່ມີດອກໄຟ ບໍ່ມີຕູ້ເຢັນອີ່ຫຍັງເດ້ເນາະ. ໂດຍ ຄັນວ່າມີກໍມັນກໍຊິສ່ຳໄດ້ຕູ້ເຢັນກໍເນາະ. ເຮືອນປາກຕໍ່ນີ້ມີຕູ້ເຢັນ ມີໝົດ ມີແຕ່ 20,000 ເງິນ. 20,000 ກີບ ແຕ່ລະເດືອນເຈົ້າຊິຫາເງິນບໍ່ໄດ້ບໍ່ ເດືອນລະ 20,000? ໄດ້. ໃຫຍ່ແລ້ວ ເຈົ້າກໍນັບມື້ນັບໃຫຍ່. ໄດ້ປາກຕໍ່ໄປຈັກນະ? ແມ່ນໄດ້. ແມ່ນບໍ່? ຮະ? ບໍ່. ກໍ ປາກຕໍ່ມາ ມັນກໍ ຄະແນນວ່າເອົາເຂົ້າໃຫ້ ຄະແນນວ່ານ້ອງເພິ່ນຫາບໍ່ໄດ້ອີ່ຫຼີ ກັບແມ່ກໍບໍ່ວ່າຊິບໍ່ໄດ້. ແມ່ເຈົ້າຝາກມາໃຫ້ເດືອນເທົ່າໃດເອົາ? ເດືອນ 500. ເດືອນລະ 500. ສອງຄົນນີ້? ບໍ່ ຄົນລະ 500 ຄົນລະຫ້າ. ຄົນລະ 500 ກໍ ເຄຍແລ້ວ 1,000 ເລີຍ. ອອກກັນຄ່າໄຟກະ ໄຟຟ້າກະ ກິນບໍ່ໄດ້ອີ່ຫຼີບໍ່? ເຄິ່ງເນາະ. ປ່ຽນກັນຈ່າຍຄົນລະເດືອນ. ຈ່າຍຄົນລະເດືອນກໍໄດ້ ອອກກັນກໍໄດ້. ໂອ້ຍ ເຮືອນເຈົ້າເອງ ຈ່າຍຄົນເດືອນ ມັນຈະກັບຂໍແມ່ ໂອ້ ລະເພິ່ນ ຄ່າໄຟເດີ. ບໍ່ວ່າດອກ ຄ່າໄຟເດືອນນີ້ເຮົາບໍ່ມີ ວ່າເພິ່ນໄປຫາເງິນເທົ່າໃດເດືອນແລ້ວຊິບໍ່ມີເສຍຄ່າໄຟ. 200 ບາດ 300 ບາດນີ້ແຫຼະພໍ່ພີ່ນ້ອງ ຕໍ່ເດືອນນະ. ບໍ່ ປະມານ ເດືອນ ປະມານເດືອນລະ 100 ປະມານແສນປາຍນີ້ແຫຼະ. ມັນບໍ່ໄດ້ດອກ 20,000 ໄຟຟ້າ. ບໍ່ແພງ ຄັນວ່າແພງສຸດກໍປະມານເດືອນລະ 300. ແມ່ນ. ຖ້າເພິ່ນມີຕູ້ຢອກຕູ້ເຢັນກໍຂຶ້ນກັບເຮົາໃຊ້ນຳໄດ້ບັດນີ້. ແມ່ນ ຂຶ້ນກັບເຮົາໃຊ້ນຳ ຄັນເຮົາໃຊ້ໜ້ອຍໃຊ້ຫຼາຍ ພີ່ນ້ອງເນາະ. ໂດຍ ກໍຖືວ່າຮູ້ລາຄາເລີຍເດີພໍ່ພີ່ນ້ອງ ຄ່າວໆ ໂດຍ ກໍປະມານນີ້ແຫຼະເນາະ. 40,000 ບາດ ພີ່ນ້ອງ. ຖ້າວ່າເຮົາບໍ່ໄປຕໍ່ ຖ້າວ່າເປັນໝໍ້ແບ່ງລັດຖະບານຫັ້ນນະ ເຮົາກໍຈະໄດ້ເສຍຫຼຸດລົງອີກ. ບໍ່ແມ່ນວ່າອັນນັ້ນພີ່ນ້ອງເນາະ ຄືອັນລວມໆ ແຕ່ວ່າຍັງເພິ່ນໃຫ້ໄປຖາມທາງອັນ ໂດຍ ຕາໜ່າງບໍ່ ເພິ່ນເອີ້ນຕາໜ່າງ ຄືໝໍ້ແບ່ງນີ້ແຫຼະ. ຄະແນນວ່າເປັນອັນໝໍ້ແບ່ງລັດບໍ່ ເພິ່ນເວົ້າ ຄະແນນວ່າເປັນໝໍ້ແບ່ງລັດນີ້ ກໍບໍ່ໄດ້ເສຍເງິນ. ແມ່ນ. ກໍຊິຫຼຸດລົງມາອີກ 5,000 ບາດ ພີ່ນ້ອງເອີຍ. ແມ່ນ. ຄະແນນວ່າເປັນອັນໝໍ້ແບ່ງບ້ານເພິ່ນ ເອກະຊົນ ເຮົາກໍໄດ້ ໂອ້ຍ ເສຍຄ່າຕໍ່ເນາະ. ເສຍຄ່າຕໍ່ ຄ່ານຳເພິ່ນ. ແມ່ນ. ແຕ່ວ່າຕາມທີ່ໄດ້ຍິນເພິ່ນເວົ້າຄ່າວໆ ເພິ່ນເອົາໄປຕໍ່ໃຫ້ນຳວັດ ໜ້າຈະເປັນອັນຂອງເອກະຊົນ ຂ້ອຍວ່າເນາະ ຄືວ່າຂອງອັນບ້ານລວມນີ້ແຫຼະ. ວ່າເພິ່ນວ່າໃຫ້ໄປເສຍໃຫ້ວັດ ວັດເປັນຄົນອັນນັ້ນ ໄປຕໍ່ຈາກວັດວ່າຊັ້ນຊະ. ໂອ້ ໂອ້ຍ ແຕກບໍ່? ຮະ? ໄດ້ຢູ່ ໄດ້. ໂອ້ຍ ຕົກໃຈເດ້. ດີຢູ່. ຜົມ ໂອ້ຍ ເກືອບ 6 ລ້ານ 7 ລ້ານບໍ່ໄດ້ຫະ. ປັບ ໂອ້ ລະຖິ້ມເລີຍ. 5,000 ບາດ ພີ່ນ້ອງ. ສະເພາະຄະແນນວ່າອັນ ຄະແນນເຮົາບໍ່ເອົາໄຟເຂົ້າເຮືອນ ແລ້ວກໍບໍ່ອັນ ບໍ່ໃສ່ເສົາ ບໍ່ໃສ່ຫຍັງນີ້ກໍປະມານ 20,000 ກວ່າໆ ພີ່ນ້ອງເອີຍ. ສະເພາະດຶງໄຟລົງມາ ປະມານນັ້ນເນາະ. ເອົ້າ ເອົາ ມີແຕ່ວ່າຄລິບນີ້ກໍປະມານນີ້ກ່ອນເດີພີ່ນ້ອງເດີ. ສະຫຼຸບໃຫ້ຟັງ ສຳລັບຄ່າໄຟ 40,000 ບາດເນາະພີ່ນ້ອງເນາະ. ມີແຕ່ວ່າ ຈັ່ງວ່າກັນໃໝ່ເນາະ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຂອບບຸນຂອບຄຸນພໍ່ໆແມ່ໆທີ່ເຂົ້າມາຮັບຊົມເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ສະບາຍດີ. ໂດຍ ໂອ້ຍ.